ລູກໄມ້ນີ້ເຈີບໍ່ຄຶດແລ້ວ. ສະບາຍດີພີ່ນ້ອງ ພົບມາພໍ້ກັບສາວຜູ້ໄທພີ່ນ້ອງ. ນີ້ ມື້ນີ້ກິນເມນູເດັດອີກແລ້ວພີ່ນ້ອງ. ແກງໜໍ່ໄມ້ເດ້ພີ່ນ້ອງເດີ ແກງໜໍ່ໄມ້ຕໍ່ອີກມື້ນີ້. ໄດ້ໜໍ່ໄມ້ບໍ່ຫຼາຍ ແຕ່ວ່າຊິແກງໜໍ່ໄມ້ສົດປົນກັບໜໍ່ໄມ້ແຫ້ງ ປົນກັບໜໍ່ໄມ້ຕາກ. ໂຕເຫັນອັນໂດ່ງມັນຢູ່ນັ້ນນະບໍ່? ໂດ່ງປ່າຢູ່ພູນະບໍ່? ນີ້ແຫຼະພີ່ນ້ອງ ເມນູເດັດ. ໂອ້ ເຈົ້າວ່າໄດ້ນັ້ນກໍອັນນັ້ນ ເຈົ້າເອົາກໍບໍ່ຈັກ ວ່າດອກ ປະສົມໜໍ່ໄມ້ກັບພີ່ນ້ອງເອີຍ ທັງໜໍ່ໄມ້ໄຜ່ ໜໍ່ໄມ້ກະສະ ໜໍ່ໄມ້ໄລ່ ນີ້ແຫຼະ ປະມານນີ້ແຫຼະ ຫາໜໍ່ໄມ້ຕອນຍາມແລງນະ. ຝົນຫາກະຕົກພີ່ນ້ອງ ນີ້ເລີ່ມມີແດດແລ້ວພີ່ນ້ອງ. ອາກາດກະໜາວ ໜາວມື້ນີ້ ໜາວກະຍັງໄຄໜ້ອຍໜຶ່ງພີ່ນ້ອງເອີຍ. ມື້ນີ້ ມື້ວານນີ້ໜາວເຮງ ໜາວສຸດເລີຍມື້ວານ. ໄປທາງເລີກະບໍ່ຢາກໄປເລີຍພີ່ນ້ອງ ຝົນພັດຕົກເຊີມື້ຄືນ. ເບິ່ງແມ່ສາວຜູ້ໄທປອກໜໍ່ໄມ້ຕໍ່ພີ່ນ້ອງ ໄວ້ໜໍ່ໄມ້ຕໍ່. ມາເບິ່ງອີກເມນູໜຶ່ງອີກພີ່ນ້ອງ ມື້ນີ້ສາວຜູ້ໄທໄປອີກພີ່ນ້ອງເອີຍ. ເບິ່ງອີກເມນູໜຶ່ງອີກ ເມນູເດັດເລີຍມື້ນີ້ ຈັກຊິເຮັດເມນູຫຍັງແຫຼະ. ນີ້ເບິ່ງນຳກັນພີ່ນ້ອງ. ໂອ້ ຝີມືເອື້ອຍສາວຜູ້ໄທລ້ວນໆເລີຍນີ້. ເບິ່ງນຳກັນວ່າແມ່ນຫຍັງ ມົດສົ້ມ ໄຂ່ມົດສົ້ມພີ່ນ້ອງ ໄປຕ່ອຍໄຂ່ມົດສົ້ມ. ແຍ່ຖັງ ໂອ້ຍ ແຍ່ຖັງ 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 ອາຫານຊັ້ນສູງພີ່ນ້ອງເອີຍ ຂາດບໍ່ໄດ້. ຈັກຊິເຮັດແນວໃດເດ້ພີ່ນ້ອງເອີຍ ຊິເຮັດເມນູຫຍັງຄືມື້ນີ້ນະ ໄຂ່ມົດນີ້ ແມ່ນຫຍັງ? ເບິ່ງ ກິນດິບໆເລີຍພີ່ນ້ອງ ກິນກ່ອນລະ ຍັງບໍ່ທັນໄດ້ເອົາຊ້ຳ. ຈັ່ງໃດຈະໃຫ້ພີ່ນ້ອງເບິ່ງອີກພີ່ນ້ອງ ເວລາເອົາມາແຕ່ກະຕ່ານີ້ໄປໃບໜໍ່ໄມ້ກ່ອນພີ່ນ້ອງ ໃບໜໍ່ໄມ້ນຳແມ່ສາວຜູ້ໄທກ່ອນ ກຽມເຮັດແກງກ່ອນ. ໄປກັນພີ່ນ້ອງເອີຍ. ເສື້ອຄຸ ແຍກໄຂ່ກັບແມ່ມັນອອກ ເອົາແມ່ມັນອອກ ກີວເອົາໄຂ່ມັນອອກພີ່ນ້ອງ ເອົາແມ່ມັນອອກເລີຍ. ເຈົ້າລະເອັດ ເອົາລົງເລີຍນີ້ ເອົາລົງໝົດໂລດ ເຍອະບັດນີ້ນະ. ຕາຍ ກໍຫາລູກຈາກ ຫາລູກຈາກລົງແນວນີ້ແຫຼະ. ບໍ່ເປັນ ພີ່ສັງຈັ່ງມາກະບັນກັນແທ້ຊະນະ ບໍ່ຮູ້. ໄດ້ເມນູເດັດແລ້ວພີ່ນ້ອງ ກ້ອຍໄຂ່ມົດແດງແລ້ວແຕ່ນັ້ນ ກ້ອຍໄຂ່ມົດແດງກັບແກງໜໍ່ໄມ້ສີ່ສະຫາຍ. ເຮັດໃດຍັງວ່າສີ່ສະຫາຍ ເອົ້າ ໜໍ່ໄຜ່ກໍມີ ໜໍ່ກະສະກໍມີ ໜໍ່ບົງກໍມີ ໜໍ່ໄລ່ກໍມີ ປະສົມປະສານຍັງໄດ້ຊ່ຳນັ້ນ ຄົບຊຸດລະ. ອັນນີ້ກໍກ້ອຍໄຂ່ມົດແດງນະ ຈັກໜ້ອຍກໍພີ່ນ້ອງເອີຍ. ໂອ້ຍ ສົມຄັກ. ໝໍ້ກຳລັງບົດພີ່ນ້ອງ ຕົ້ມໜໍ່ໄມ້ຈັກໜ້ອຍ ກຽມຊິແກງນະພີ່ນ້ອງ. ນີ້ຊິບໍ່ໄດ້ຖ່າຍໃຫ້ເບິ່ງຕອນກິນພີ່ນ້ອງ ຖ່າຍໃຫ້ເບິ່ງນີ້ຈັກໜ້ອຍ ແລ້ວກໍກຽມແຕ່ງກິນກ່ອນພີ່ນ້ອງ. ດຽວເຮົາໄປເບິ່ງອັນ ເອື້ອຍສາວຜູ້ໄທກັບແມ່ສາວຜູ້ໄທພາກັນອັນ ໂຂໄຂ່ມົດແດງພີ່ນ້ອງ ໄປເບິ່ງ. ນີ້ພີ່ນ້ອງ ມາເບິ່ງນຳກັນເດີນີ້. ນີ້ ນະແມ່ ໂຂໄຂ່ແທ້ຕົວນີ້ນະ. ໄດ້ບໍ່ຫຼາຍ ເອົ້າ ສອງຊິ້ນ. ໂອ້ຍ ກໍເບິດພື້ນມັນຫຼາຍຊ່ຳນີ້ແຫຼະນີ້. ໄປ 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 ໄປ. ມັນແດດແລ້ວ ຮ້ອນແດດແລ້ວພີ່ນ້ອງ. ໄປ ໄປເບິ່ງຢູ່ຮົ່ມກ່ອນພີ່ນ້ອງ. ເລີອັນນີ້ ແມ່ຢູ່ຄຸ ສີດຳໆນີ້. ກຽມແຕ່ງກິນກ່ອນພີ່ນ້ອງ. ຄລິບນີ້ກໍໝົດແຕ່ຊ່ຳນີ້ນະພີ່ນ້ອງ. ຜູ້ໃດມັກຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງພ້ອມນະພີ່ນ້ອງເດີ. ໄປກ່ອນມື້ນີ້ ກຽມແຕ່ງກິນກ່ອນ ຫິວເຂົ້າແລ້ວ ສາວຜູ້ໄທກະໄປກ່ອນພີ່ນ້ອງ. ບາຍບາຍ ຈົບຊ່ຳນີ້ລະຄລິບນີ້.